ສະບາຍດີ, ສະບາຍດີໝູ່ເພື່ອນນັກສຶກສາແພດໝົດທຸກຄົນ. ມື້ນີ້ຢູ່ໃນລາຍການ Zero to Go ພົບກັບ ອົງອາດ ບຸດສະດີ ຫຼືວ່າ ກິໂດ ເປັນນັກສຶກສາຄະນະແພດສາດລຸ້ນທີ 53. ໃນວິດີໂອນີ້ພວກເຮົາຈະມາແລກປ່ຽນ ແລະ ສົນທະນາກ່ຽວກັບ Sinus Rhythm ເຊິ່ງເປັນພື້ນຖານທີ່ສຳຄັນໃນການອ່ານ ECG ຫຼືວ່າຄື້ນໄຟຟ້າຂອງຫົວໃຈ. ຖ້າວ່າໝູ່ເພື່ອນພ້ອມແລ້ວ, ເຮົາກໍມາເລີ່ມກັນເລີຍ. ເລີ່ມຕົ້ນເຮົາມາເບິ່ງທີ່ Sinus Rhythm. Sinus Rhythm ແມ່ນຈັງຫວະການເຕັ້ນຂອງຫົວໃຈ ໂດຍມີ SA Node ເປັນແຫຼ່ງຜະລິດສັນຍານກະແສໄຟຟ້າຂອງຫົວໃຈ ແລະ ໄດ້ສົ່ງສັນຍານດັ່ງກ່າວໄປຕາມເສັ້ນທາງການນຳໄຟຟ້າຂອງຫົວໃຈ. ເຊິ່ງ SA Node ຈະຜະລິດສັນຍານກະແສໄຟຟ້າຂອງຫົວໃຈແລ້ວ ກໍຈະສົ່ງມາທີ່ Atrium ຫຼືວ່າຫົວໃຈຫ້ອງເທິງທັງສອງເບື້ອງ, ເຮັດໃຫ້ຫົວໃຈຫ້ອງເທິງນັ້ນມີການຫົດຮັດເກີດຂຶ້ນ, ກໍ່ໃຫ້ເກີດ P wave ໃນ ECG. ແລະ ນອກຈາກທີ່ວ່າ SA Node ຈະຜະລິດສັນຍານກະແສໄຟຟ້າສົ່ງໄປທີ່ຫ້ອງເທິງແລ້ວ, ມັນກໍຍັງສົ່ງມາທີ່ AV Node. AV Node ມີໜ້າທີ່ກໍຄືຊະລໍສັນຍານກະແສໄຟຟ້າຂອງຫົວໃຈ ເພື່ອໃຫ້ຫ້ອງເທິງມີການສູບສີດເລືອດມາທີ່ຫ້ອງລຸ່ມ ຫຼືວ່າ Ventricle ກ່ອນ ແລະ ຫຼັງຈາກນັ້ນ AV Node ກໍຈະສົ່ງສັນຍານເພື່ອໃຫ້ຫົວໃຈຫ້ອງລຸ່ມນັ້ນມີການຫົດຮັດ ໂດຍຈະສົ່ງສັນຍານຜ່ານ Bundle of His, Bundle Branch ທັງສອງເບື້ອງ ແລະ ລົງໄປທີ່ Myocardium Cell ຂອງ Ventricle ຫຼືວ່າກ້າມຊີ້ນຂອງຫົວໃຈຫ້ອງລຸ່ມ ຜ່ານ Purkinje Fiber ເຮັດໃຫ້ຫົວໃຈຫ້ອງລຸ່ມນັ້ນມີການຫົດຮັດ ກໍ່ໃຫ້ເກີດ QRS Complex. ແລະ ນີ້ກໍຄື SA Node ຜະລິດສັນຍານກະແສໄຟຟ້າຂອງຫົວໃຈ ແລະ ໄດ້ສົ່ງສັນຍານດັ່ງກ່າວໄປຕາມເສັ້ນທາງການນຳໄຟຟ້າຂອງຫົວໃຈ. ບາດນີ້ເຮົາມາເບິ່ງ Sinus Criteria. Sinus Criteria ແມ່ນເກນການກຳນົດວ່າຈັງຫວະນັ້ນໆເປັນ Sinus Rhythm ຫຼືບໍ່, ເຊິ່ງຈະມີຄື P wave ຕ້ອງປາກົດຂຶ້ນ, P wave ທຸກໂຕຕ້ອງຄືກັນໃນລີດດຽວກັນ, P wave ຄວນຕັ້ງຂຶ້ນໃນລີດສອງ ແລະ ຄວາມສຳພັນລະຫວ່າງ P wave ກັບ QRS Complex ນັ້ນຕ້ອງມີອັດຕາສ່ວນ 1 ຕໍ່ 1 ຫຼືວ່າມີ P wave ແລ້ວຕ້ອງມີ QRS Complex ສະເໝີ. ບາດນີ້ເຮົາມາເບິ່ງວ່າ ECG ແຜ່ນນີ້ເປັນ Sinus Rhythm ຫຼືບໍ່ແມ່ນ Sinus Rhythm. ເລີ່ມຕົ້ນເຮົາມາເບິ່ງທີ່ ECG ແຜ່ນນີ້. ເກນການກຳນົດວ່າເປັນ Sinus Rhythm ຫຼືວ່າບໍ່ແມ່ນ Sinus Rhythm ຈະປະກອບມີຄື ຕ້ອງປາກົດເຫັນ P wave, P wave ທຸກໂຕຕ້ອງຄືກັນໃນລີດດຽວກັນ, P wave ຄວນຕັ້ງຂຶ້ນໃນລີດສອງ ແລະ ມີ P wave ໂຕໜຶ່ງຕ້ອງມີ QRS Complex ໂຕໜຶ່ງຕາມຫຼັງມັນ. ແລະ ນີ້ກໍຄືເປັນເກນຂອງການກຳນົດເປັນ Sinus Rhythm. ຖ້າວ່າມີຄົບສີ່ຂໍ້ນີ້ ກໍສາມາດເອີ້ນວ່າເປັນ Sinus Rhythm ໄດ້. ECG ແຜ່ນນີ້ແມ່ນບໍ່? ແມ່ນ, ເພາະວ່າມັນມີຄົບທັງສີ່ຂໍ້. ຕໍ່ມາເຮົາມາເບິ່ງໂຕນີ້ ECG ແຜ່ນນີ້ ເຮົາຈະສັງເກດເຫັນວ່າມີ RR interval ທີ່ຂ້ອນຂ້າງຈະກວ້າງຖ້າທຽບກັບໂຕທາງເທິງ, ແຕ່ວ່າມັນມີ P wave, P wave ທຸກໂຕຄືກັນ, ມັນຕັ້ງຂຶ້ນໃນລີດສອງ ແລະ ມີ QRS Complex ຕາມຫຼັງມັນທຸກໂຕ, ກໍຈະເອີ້ນວ່າ Sinus Rhythm ຄືກັນ, ເພາະວ່າມັນເຂົ້າ Sinus Criteria ແລະ ມັນກໍມີທັງສີ່ຂໍ້ຂອງ Sinus Criteria ສະແດງວ່າເປັນ Sinus Rhythm. ຕໍ່ມາໂຕນີ້ເຮົາຈະສັງເກດເຫັນວ່າມີ PR interval ທີ່ຂ້ອນຂ້າງຈະກວ້າງ, ແຕ່ວ່າມັນກໍມີ P wave, P wave ທຸກໂຕຄືກັນ, ມັນຕັ້ງຂຶ້ນໃນລີດສອງ ແລະ ມີ P wave ໂຕໜຶ່ງ ມີ QRS Complex ໂຕໜຶ່ງຕາມຫຼັງມັນ, ສະແດງວ່າເປັນ Sinus Rhythm ນັ້ນເອງ, ເພາະວ່າມັນເຂົ້າເກນທັງສີ່ຂໍ້. ECG ແຜ່ນນີ້ ເຮົາຈະສັງເກດເຫັນວ່າມີ QRS Complex ທີ່ຂ້ອນຂ້າງກວ້າງ, ແຕ່ວ່າມັນກໍມີ P wave ປາກົດຂຶ້ນ, P wave ທຸກໂຕຄືກັນ ແລະ ມັນຕັ້ງຂຶ້ນໃນລີດສອງ. ຕາມຫຼັງ P wave ມີ QRS Complex ທຸກໂຕ, ເຊິ່ງມັນເຂົ້າໃນເກນຂອງ Sinus Criteria ສະແດງວ່າເປັນ Sinus Rhythm ນັ້ນເອງ. ບາດນີ້ ECG ແຜ່ນນີ້ເຮົາຈະສັງເກດເຫັນວ່າ RR interval ຂອງມັນບໍ່ເທົ່າກັນ, ມີໂຕກວ້າງ, ມີໂຕແຄບ, ແຕ່ວ່າມັນມີ P wave ປາກົດຂຶ້ນ. P wave ທຸກໂຕມີໜ້າຕາຄືກັນ, ມັນຕັ້ງຂຶ້ນໃນລີດສອງ ແລະ ຕາມຫຼັງ P wave ມີ QRS Complex ສະເໝີ. ມັນກໍຍັງເຂົ້າເກນຂອງ Sinus Criteria ຢູ່, ສະແດງວ່າເປັນ Sinus Rhythm ນັ້ນເອງ. ບັດນີ້ບໍ່ແມ່ນ Sinus Rhythm ເດ ຈະເປັນແນວໃດ? ເຮົາມາເບິ່ງ ECG ແຜ່ນນີ້. ເຮົາຈະສັງເກດເຫັນວ່າມັນບໍ່ມີ P wave ເລີຍ. ຖ້າວ່າເຮົາບໍ່ເຫັນ P wave ໃນ ECG ແຜ່ນນັ້ນ ກໍຈະໝາຍຄວາມວ່າສັນຍານກະແສໄຟຟ້າຂອງຫົວໃຈນັ້ນບໍ່ໄດ້ຜະລິດມາຈາກ SA node. ຖ້າວ່າບໍ່ໄດ້ຜະລິດມາຈາກ SA node ກໍຈະບໍ່ໄດ້ເອີ້ນວ່າເປັນ sinus rhythm ນັ້ນເອງ. ເຊັ່ນດຽວກັບ ECG ແຜ່ນນີ້ ເຮົາຈະເຫັນວ່າມັນບໍ່ມີ P wave ເລີຍ, ແຕ່ມັນຈະເລີ່ມຕົ້ນດ້ວຍ QRS complex ຕາມຫຼັງດ້ວຍ T wave. ຈັງຫວະແນວນີ້ເຮົາບໍ່ເຫັນ P wave ໝາຍຄວາມວ່າສັນຍານກະແສໄຟຟ້າຂອງຫົວໃຈນັ້ນບໍ່ໄດ້ຜະລິດມາຈາກ SA node. ເຊິ່ງສັນຍານກະແສໄຟຟ້າຂອງຫົວໃຈບໍ່ໄດ້ຜະລິດມາຈາກ SA node ກໍຈະບໍ່ໄດ້ເອີ້ນວ່າ sinus rhythm ນັ້ນເອງ. ເຊັ່ນດຽວກັບໂຕນີ້ ເຮົາຊອກ P wave ເຫັນບໍ່? ມັນບໍ່ມີ P wave ເລີຍ. ຖ້າວ່າບໍ່ມີ P wave ເຮົາກໍຈະບໍ່ໄດ້ເອີ້ນວ່າເປັນ sinus rhythm. ໂຕນີ້ ECG ແຜ່ນນີ້ເຮົາຈະເຫັນວ່າມັນມີ QRS complex ຕາມຫຼັງດ້ວຍ T wave, QRS complex ຕາມຫຼັງດ້ວຍ T wave. ຈັງຫວະນີ້ເຮົາກໍຈະບໍ່ໄດ້ເອີ້ນວ່າເປັນ sinus rhythm ເພາະວ່າກະແສໄຟຟ້າຂອງຫົວໃຈນັ້ນບໍ່ໄດ້ຜະລິດມາຈາກ SA node ນັ້ນເອງ. ຕໍ່ມາ ເຮົາຈະສັງເກດເຫັນວ່າມັນມີ P wave, P wave ຄືກັນທຸກໂຕໃນ lead 2 ແຕ່ວ່າ P wave ນັ້ນພັດກັບຫົວ. ແທນທີ່ມັນຈະຕັ້ງຂຶ້ນ, ມັນພັດກັບຫົວ, ສະແດງວ່າແຫຼ່ງຜະລິດສັນຍານກະແສໄຟຟ້າຂອງຫົວໃຈນັ້ນບໍ່ໄດ້ຜະລິດມາຈາກ SA node, ແຕ່ມັນອາດຈະຜະລິດມາຈາກ atrium cell ໃດໜຶ່ງ. ເຊິ່ງສັນຍານກະແສໄຟຟ້າຂອງຫົວໃຈບໍ່ໄດ້ຖືກຜະລິດມາຈາກ SA node, ເຮົາກໍຈະບໍ່ໄດ້ເອີ້ນມັນວ່າ sinus rhythm ນັ້ນເອງ. ແລະ ນີ້ກໍຄືຄວາມແຕກຕ່າງລະຫວ່າງເປັນ sinus rhythm ແລະ ບໍ່ໄດ້ເປັນ sinus rhythm. ສັງເກດເຫັນວ່າ sinus rhythm ນັ້ນຕ້ອງມີ P wave ປາກົດຂຶ້ນ. ໃນເມື່ອ P wave ປາກົດຂຶ້ນແລ້ວ, ມັນຕ້ອງຄືກັນໃນທຸກໂຕ ແລະ P wave ຄວນຕັ້ງຂຶ້ນໃນ lead 2. ມີ P wave ໂຕໜຶ່ງ ຕ້ອງມີ QRS complex ຕາມຫຼັງໂຕໜຶ່ງ. ນີ້ກໍຄືເກນການກຳນົດວ່າເປັນ sinus rhythm ນັ້ນເອງ. ຕໍ່ມາເຮົາມາເບິ່ງທີ່ normal sinus rhythm. Normal sinus rhythm ແມ່ນຈັງຫວະການເຕັ້ນຂອງຫົວໃຈທີ່ປົກກະຕິ, ເຊິ່ງສັນຍານກະແສໄຟຟ້າຂອງຫົວໃຈນັ້ນຜະລິດມາຈາກ SA node ແລະ ໄດ້ສົ່ງສັນຍານດັ່ງກ່າວໄປຕາມເສັ້ນທາງການນຳໄຟຟ້າຂອງຫົວໃຈດ້ວຍຄວາມໄວ ແລະ ຈັງຫວະທີ່ເໝາະສົມ. Normal sinus rhythm criteria ຈະປະກອບມີຄື ອັດຕາການເຕັ້ນຂອງຫົວໃຈຈະຢູ່ທີ່ 60 ຫາ 100 ຄັ້ງຕໍ່ນາທີ, ມີຈັງຫວະທີ່ເປັນ regularly regular ຫຼືວ່າຈັງຫວະການເຕັ້ນຂອງຫົວໃຈນັ້ນສະໝ່ຳສະເໝີ, ມີ PR interval ຢູ່ລະຫວ່າງ 0.12 ຫາ 0.20 ວິນາທີ ຫຼືວ່າ 3 ຫາ 5 ຕາຕະລາງນ້ອຍຂອງ ECG, ມີຄວາມກວ້າງຂອງ QRS complex ທີ່ແຄບ ຫຼືວ່າຕ່ຳກວ່າ 0.12 ວິນາທີ ຫຼືວ່າບໍ່ເກີນ 3 ຕາຕະລາງນ້ອຍຂອງຕາຕະລາງ ECG. ນີ້ກໍຄືເກນການກຳນົດວ່າເປັນ normal sinus rhythm. ບັດນີ້ຄວາມແຕກຕ່າງລະຫວ່າງເປັນ normal sinus rhythm ແລະ ເປັນ sinus rhythm ແຕ່ວ່າບໍ່ໄດ້ເປັນ normal sinus rhythm. Normal sinus rhythm ກໍຈະປະກອບມີຄື heart rate ຢູ່ທີ່ລະຫວ່າງ 60 ຫາ 100. ບັດນີ້ເຮົາກໍຈະມາໄລ່ rate ຂອງ ECG ແຜ່ນນີ້. ດັ່ງວິດີໂອທີ່ແລ້ວ, ເຮົາມີສູດຄິດໄລ່ອັດຕາການເຕັ້ນຂອງຫົວໃຈ ຫຼື rate ຈະແມ່ນ 300 ຫານໃຫ້ໄລຍະຫ່າງຂອງ RR interval ທີ່ເປັນຕາຕະລາງໃຫຍ່. ບັດນີ້ເຮົາມາຊອກໄລຍະຫ່າງ RR interval ຂອງຕາຕະລາງໃຫຍ່, ເຮົາຈະມາເບິ່ງຢູ່ນີ້ ກໍຄືຊອກຫາ R wave ທັງສອງຄື້ນ. ຫຼັງຈາກນັ້ນເຮົາກໍຈະມາໄລ່ໄລຍະຫ່າງຂອງມັນ ໂດຍທີ່ເຮົາຈະໄລ່ເປັນຕາຕະລາງໃຫຍ່ ໜຶ່ງ ສອງ ສາມ ແລະ ອີກສາມຕາຕະລາງນ້ອຍ. ໃນໜຶ່ງຕາຕະລາງໃຫຍ່ຈະປະກອບມີຫ້າຕາຕະລາງນ້ອຍ, ເຊິ່ງສາມຕາຕະລາງນ້ອຍໃນຫ້າຕາຕະລາງນ້ອຍຈະຈັດເປັນ 0.6 ແມ່ນບໍ່? ສະນັ້ນ ເຮົາຈະເຫັນວ່າ RR interval ຂອງມັນຫ່າງກັນຢູ່ທີ່ 3.6 ຕາຕະລາງ ກໍຈະປະມານ 83 ຄັ້ງຕໍ່ນາທີ. 83 ຄັ້ງ ມັນຢູ່ລະຫວ່າງ 60 ຫາ 100. ຕໍ່ມາ ເຮົາກໍຈະມາເບິ່ງວ່າຈັງຫວະຂອງມັນສະໝ່ຳສະເໝີຫຼືບໍ່ ຫຼືວ່າເປັນ regularly regular. ຈັງຫວະຂອງມັນໂຕນີ້ຫ່າງລະຫວ່າງ 3.6 ຕາຕະລາງຢູ່ນີ້ເດ້ ມີໜຶ່ງ ສອງ ສາມນີ້ ແລ້ວກໍໜຶ່ງ ສອງ ສາມ ຕາຕະລາງໃຫຍ່ຈະເປັນ 3.6 ຕາຕະລາງຄືກັນ ກໍສະແດງວ່າມັນເທົ່າກັນ ສະແດງວ່າຈັງຫວະການເຕັ້ນຂອງຫົວໃຈໃນ ECG ແຜ່ນນີ້ແມ່ນ regularly regular. PR interval ຕ້ອງຢູ່ລະຫວ່າງ 3 ຫາ 5 ຕໍ່ຕາລາງນ້ອຍ. PR interval ແມ່ນຈຸດເລີ່ມຕົ້ນຂອງ P wave ໄປຫາຈຸດເລີ່ມຕົ້ນຂອງ QRS complex. ເຮົາກໍຈະມາໄລ່ວ່າ ໜຶ່ງ ສອງ ສາມ ສີ່ ຫ້າ ພໍດີ. ສະແດງວ່າ ECG ແຜ່ນນີ້ຕົງຕາມເກນ normal sinus rhythm ນັ້ນເອງ. ຕໍ່ມາ QRS complex ຕ້ອງແຄບ ກໍຄືບໍ່ເກີນ 3 ຕໍ່ຕາລາງນ້ອຍ. ເຮົາມາເບິ່ງຕົວນີ້ ກໍຄື ເຮົາຈະເຫັນວ່າມັນມີໜຶ່ງ ແລ້ວກໍອີກເຄິ່ງໜຶ່ງ 1.5 ມັນນ້ອຍກວ່າ 3 ສະແດງວ່າມັນຕົງຕາມເກນ normal sinus rhythm ທຸກປະການ. ສະແດງວ່າ ECG ແຜ່ນນີ້ເປັນ normal sinus rhythm ນັ້ນເອງ. ບັດນີ້ ກໍລະນີທີ່ວ່າເປັນ sinus rhythm ແຕ່ວ່າບໍ່ແມ່ນ normal sinus rhythm ເດ. ບັດນີ້ເຮົາກໍຈະມາເບິ່ງທີ່ ECG ແຜ່ນນີ້ ທີ່ວ່າບໍ່ແມ່ນ normal sinus rhythm ແຕ່ວ່າຍັງເປັນ sinus rhythm ຢູ່ ເພາະວ່າມີ P wave ປາກົດຂຶ້ນ P wave ຄືກັນໃນທຸກໂຕ ແລະ ມີ QRS complex ຕາມຫຼັງມັນສະເໝີ ເປັນ sinus rhythm. ແຕ່ວ່າ heart rate ຂອງມັນເດ ແມ່ນບໍ່? ເຮົາມາໄລ່ heart rate ຂອງມັນ heart rate ກໍຄື 300 ຫານໃຫ້ໄລຍະຫ່າງຂອງ RR interval ເປັນຕາລາງໃຫຍ່ ກໍຄື ໜຶ່ງ ສອງ ແລ້ວກໍອີກສີ່ຕາລາງນ້ອຍເປັນ 0.8 ກໍຈະເປັນ 2.8 ກໍຈະເທົ່າປະມານ 107 ຄັ້ງຕໍ່ນາທີ. 107 ຄັ້ງຕໍ່ນາທີ ມັນຫຼາຍກວ່າ 100 ແມ່ນບໍ່? ຖ້າວ່າອັດຕາການເຕັ້ນຫຼາຍກວ່າ 100 ແຕ່ວ່າຍັງເປັນ sinus rhythm ຢູ່ ເຮົາກໍຈະເອີ້ນວ່າເປັນ sinus tachycardia ນັ້ນເອງ. ແຕ່ກົງກັນຂ້າມ ECG ແຜ່ນນີ້ເຮົາກັບເຫັນວ່າມີ RR interval ທີ່ຂ້ອນຂ້າງກວ້າງ ເຊິ່ງເຮົາຈະໃຊ້ສູດ 300 ຫານໃຫ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ 300 ຫານຫົກ ຫົກຫ້າ 30 ກໍຈະເທົ່າກັບ 50 ຄັ້ງຕໍ່ນາທີ. 50 ຄັ້ງຕໍ່ນາທີ ມັນຕ່ຳກວ່າ 60 ຄັ້ງຕໍ່ນາທີ ແຕ່ວ່າຍັງເປັນ sinus rhythm ຢູ່ ເຮົາກໍຈະເອີ້ນມັນວ່າເປັນ sinus bradycardia ນັ້ນເອງ. ບັດນີ້ ຈັງຫວະທີ່ວ່າບໍ່ເປັນ regularly regular ເດ ເຮົາຈະເຫັນແນວໃດ? ເຮົາຈະສັງເກດເຫັນວ່ານີ້ກັບນີ້ ແຕ່ນີ້ມາຫານີ້ ແຕ່ນີ້ມາຫານີ້ ສັງເກດດ້ວຍຕາເປົ່າແລ້ວວ່າມັນບໍ່ເທົ່າກັນ. ຢູ່ນີ້ມີ ໜຶ່ງ ສອງ ສາມ ສີ່ ແລ້ວກໍອີກສອງຕານ້ອຍ. ຢູ່ນີ້ມີ ໜຶ່ງ ສອງ ສາມ ສະແດງວ່າສີ່ຕາລາງໃຫຍ່ກັບອີກສອງຕາລາງນ້ອຍນັ້ນ ມັນຫຼາຍກວ່າສາມຕາລາງນ້ອຍ. ໝາຍຄວາມວ່າ RR interval ຢູ່ນີ້ RR interval ຂອງແຕ່ລະໂຕນັ້ນບໍ່ເທົ່າກັນ ສະແດງວ່າມັນກໍຈະບໍ່ໄດ້ເປັນ normal sinus rhythm ເພາະວ່າມັນບໍ່ໄດ້ຕົງຕາມ normal sinus rhythm criteria. ແຕ່ວ່າເປັນ sinus rhythm ບໍ່? ເປັນ ແມ່ນ sinus rhythm ແຕ່ວ່າບໍ່ແມ່ນ normal sinus rhythm. PR interval ຄວນຢູ່ລະຫວ່າງ 3 ຫາ 5 ຕາລາງນ້ອຍ. ແຕ່ວ່າໂຕນີ້ເດ ເຮົາຈະເບິ່ງໂຕນີ້ ມັນຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຖ້າວ່າ ECG ແຜ່ນນີ້ມັນຢູ່ທີ່ຫົກຕາລາງນ້ອຍ ເຊິ່ງມັນເກີນ 3 ຫາ 5 ຕາລາງນ້ອຍ ເຮົາກໍຈະບໍ່ໄດ້ເອີ້ນມັນວ່າ normal sinus rhythm ນັ້ນເອງ ແຕ່ຍັງເປັນ sinus rhythm ຢູ່ ເພາະວ່າມີ P wave ປາກົດຂຶ້ນ P wave ທຸກໂຕຄືກັນ ແລະ ຕາມຫຼັງ P wave ມີ QRS complex. ຕໍ່ມາ ຄວາມກວ້າງຂອງ QRS complex ນັ້ນບໍ່ເກີນສາມຫ້ອງນ້ອຍ. ຖ້າວ່າມັນເກີນເດ ເຊັ່ນ ECG ແຜ່ນນີ້ກໍຈະມີຢູ່ທີ່ ໜຶ່ງ ສອງ ສາມ ແລ້ວກໍສີ່. ຖ້າວ່າ QRS complex ມີຂະໜາດທີ່ກວ້າງເກີນ 3 ຕາລາງນ້ອຍ ກໍຈະໝາຍຄວາມວ່າມັນບໍ່ໄດ້ເປັນ normal sinus rhythm ເພາະວ່າບໍ່ຕົງຕາມ normal sinus rhythm criteria. ແຕ່ວ່າເປັນ sinus rhythm ບໍ່? ເປັນ ເພາະວ່າມີ P wave ປາກົດຂຶ້ນ P wave ຄືກັນທຸກອັນ ແລ້ວກໍຕາມຫຼັງ P wave ມີ QRS complex ສະເໝີ. ເປັນ sinus rhythm ແຕ່ວ່າບໍ່ໄດ້ເປັນ normal sinus rhythm ນັ້ນເອງ. ແລະ ນີ້ກໍຄືການສົມທຽບຄ່າວໆລະຫວ່າງວ່າ ECG ແຜ່ນນີ້ເປັນ normal sinus rhythm ຫຼືບໍ່. ບັດນີ້ເຮົາມາເບິ່ງທີ່ sinus tachycardia. Sinus tachycardia ແມ່ນພາວະທີ່ອັດຕາການເຕັ້ນຂອງຫົວໃຈນັ້ນຫຼາຍກວ່າ 100 ຄັ້ງຕໍ່ນາທີ ໂດຍທີ່ວ່າສັນຍານກະແສໄຟຟ້າຂອງຫົວໃຈນັ້ນຍັງຜະລິດມາຈາກ SA node ຄືກັບ normal sinus rhythm ພຽງແຕ່ວ່າ heart rate ຂອງມັນນັ້ນຫຼາຍກວ່າ 100 ຄັ້ງຕໍ່ນາທີ. ເຊັ່ນດຽວກັບທີ່ເຮົາໄລ່ຫວ່າງກີ້, ໄລຍະຫ່າງຂອງ RR interval ນັ້ນ ໂຕນີ້ຢູ່ທີ່ 2.8 ຕາ 300 ຫານໃຫ້ 2.8 ກໍຈະເທົ່າຢູ່ທີ່ 107 ຄັ້ງຕໍ່ນາທີ. ຖ້າວ່າຫຼາຍກວ່າ 100 ຄັ້ງຕໍ່ນາທີ ເຮົາກໍຈະເອີ້ນເປັນ Sinus Tachycardia ນັ້ນເອງ. ບັດນີ້ໃນກໍລະນີນີ້ເດ ເຮົາຈະເອີ້ນມັນວ່າເປັນ Sinus Tachycardia ຫຼືບໍ່? ເຮົາຈະສັງເກດເຫັນວ່າ ໄອ້ນີ້ ມັນເປັນຄື້ນຫົວໃຈທີ່ແປກໆ ແມ່ນບໍ່? ຈະເປັນ T wave ກໍບໍ່ແມ່ນ, ຈະເປັນ P wave ກໍບໍ່ແມ່ນ, ເໝືອນຄື້ນຂອງມັນຈະກວ້າງຜິດປົກກະຕິ. ແຕ່ຖ້າສັງເກດດີໆແລ້ວ ເຮົາຈະສັງເກດເຫັນວ່າ ໄອ້ນີ້ນີ້ນະ ແມ່ນ T wave ແລະ ນີ້ກໍຄື P wave ແລະ heart rate ຂອງມັນກໍຄືຄ່ອນຂ້າງຈະໄວ ແລະ ເບິ່ງແລ້ວກໍຄື RR interval ຂອງມັນກໍຢູ່ທີ່ປະມານ 2 ຕາຕະລາງນ້ອຍ, 300 ຫານ 2 ກໍເທົ່າກັບ 150 ຄັ້ງຕໍ່ນາທີ. ໂຕນີ້ໝາຍຄວາມວ່າເປັນ Sinus Tachycardia ທີ່ມີອັດຕາການເຕັ້ນທີ່ໄວຫຼາຍ ຈົນ P wave ຂອງ beat ນີ້ຊ້ອນທັບກັບ T wave ຂອງ beat ກ່ອນໜ້າ. ຖ້າເບິ່ງດີໆແລ້ວ ອັນນີ້ກໍຈະແມ່ນ P wave ຊ້ອນທັບກັບ T wave, P wave ຊ້ອນທັບກັບ T wave, P wave ຊ້ອນທັບກັບ T wave. ເຮົາຈະສັງເກດເຫັນວ່າ P wave ນັ້ນມັນຕັ້ງຂຶ້ນໃນ lead 2 ມັນຄືກັນທຸກໂຕ. ຕາມຫຼັງ P wave ມີ QRS complex ທຸກໂຕ. ອັດຕາການເຕັ້ນຂອງຫົວໃຈ 150 ຄັ້ງຕໍ່ນາທີ ເຮົາຈະເອີ້ນມັນວ່າ Sinus Tachycardia ນັ້ນເອງ. ສາເຫດຂອງ Sinus Tachycardia ນັ້ນຈະແບ່ງອອກຄື Physiological. Physiological ຂອງ Sinus Tachycardia ແມ່ນການປ່ຽນແປງຈັງຫວະການເຕັ້ນຂອງຫົວໃຈທີ່ໄວຂຶ້ນ ໂດຍເກີດຈາກກົນໄກຂອງຮ່າງກາຍ ເພື່ອໃຫ້ຮ່າງກາຍນັ້ນປັບໂຕເຂົ້າກັບສະພາວະນັ້ນໆ ໂດຍທີ່ວ່າບໍ່ໄດ້ເປັນພະຍາດແຊກຊ້ອນໃດໆ ແລະ ຮ່າງກາຍກໍຍັງເຮັດວຽກສົມບູນແບບຄືເກົ່າ. ເຊິ່ງຈະພົບເຫັນໃນຕອນທີ່ເຮົາອອກກຳລັງກາຍ, ຕອນທີ່ເຮົາມີຄວາມຄຽດ ຫຼື ຄວາມຕື່ນເຕັ້ນ, ແລ້ວກໍຕອນທີ່ເຮົາມີຄວາມເຈັບປວດ. ນີ້ກໍຄືສະພາວະທີ່ຮ່າງກາຍຂອງເຮົາປັບໂຕເພື່ອໃຫ້ເຂົ້າກັບສະພາວະນັ້ນໆ ແລະ ຮ່າງກາຍຂອງເຮົາກໍຍັງເຮັດວຽກໄດ້ປົກກະຕິຄືເກົ່າ ໂດຍທີ່ມີ Sinus Tachycardia. ຕໍ່ມາເຮົາກໍຈະມາເບິ່ງທີ່ Pathological ຂອງ Sinus Tachycardia. Pathological ແມ່ນການປ່ຽນແປງຈັງຫວະການເຕັ້ນຂອງຫົວໃຈທີ່ໄວຂຶ້ນໂດຍຜິດປົກກະຕິ, ເຊິ່ງເກີດຈາກຄວາມຜິດປົກກະຕິຂອງລະບົບພາຍໃນຂອງຮ່າງກາຍ, ເຊິ່ງມັນໄດ້ສົ່ງຜົນເສຍຕໍ່ການເຮັດວຽກຂອງຮ່າງກາຍ, ເປັນຕົ້ນແມ່ນມີອາການໄຂ້ ຫຼືວ່າອຸນຫະພູມສູງຂຶ້ນ ກໍສາມາດກໍ່ໃຫ້ເກີດ Sinus Tachycardia ໄດ້. ມີອາການຂາດນ້ຳ ຫຼືວ່າການເສຍເລືອດຈຳນວນຫຼາຍ ກໍຈະກໍ່ໃຫ້ເກີດ Sinus Tachycardia ໄດ້. ເປັນພະຍາດເລືອດຈາງ ຫຼືວ່າ Anemia, ເປັນ Hyperthyroidism ກໍສາມາດເຮັດໃຫ້ມີຫົວໃຈເຕັ້ນໄວທີ່ຜິດປົກກະຕິໄດ້. ແລະ ນອກຈາກນີ້ກໍຍັງມີປັດໄຈພາຍນອກ ເຊັ່ນ ການກິນກາເຟ ຫຼື ການສູບຢາ ກໍຈະກໍ່ໃຫ້ເກີດ Sinus Tachycardia ໄດ້. ນີ້ກໍຄືສາເຫດຫຼັກໆທີ່ພາໃຫ້ເກີດເປັນ Sinus Tachycardia. ບັດນີ້ເຮົາກໍຈະມາເບິ່ງທີ່ Sinus Bradycardia. Sinus Bradycardia ນັ້ນແມ່ນພາວະທີ່ອັດຕາການເຕັ້ນຂອງຫົວໃຈຊ້າຜິດປົກກະຕິ ໂດຍທີ່ວ່າສັນຍານກະແສໄຟຟ້າຂອງຫົວໃຈນັ້ນຍັງຜະລິດມາຈາກ SA node ຄືກັນກັບ Normal Sinus Rhythm, ພຽງແຕ່ວ່າອັດຕາການເຕັ້ນຂອງຫົວໃຈ ຫຼືວ່າ Heart Rate ນັ້ນມັນຕ່ຳກວ່າ 60 ຄັ້ງຕໍ່ນາທີ. ນີ້ກໍຄື ECG ຂອງ Sinus Bradycardia. ເຊັ່ນດຽວກັນກັບ Sinus Tachycardia, ເຮົາຈະເບິ່ງວ່າມັນເປັນ Sinus ຫຼືບໍ່. ເຮົາເຫັນ P wave ປາກົດຂຶ້ນ, ມັນຄືກັນທຸກໂຕ, ມັນຕັ້ງຂຶ້ນໃນ lead 2 ແລະ ຕາມຫຼັງ P wave ມີ QRS complex ສະເໝີ, ສະແດງວ່າເຂົ້າເກນຂອງ Sinus Rhythm, ສະແດງວ່າເປັນ Sinus Rhythm. ບັດນີ້ມາເບິ່ງວ່າມັນເປັນ Normal Sinus Rhythm ຫຼືບໍ່. RR interval ຂອງມັນຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກຕາຕະລາງໃຫຍ່, ສະແດງວ່າ 300 ຫານໃຫ້ RR interval ຂອງເຮົາກໍຈະຢູ່ທີ່ 6 ຕາຕະລາງໃຫຍ່ ອອກປະມານ 50 ຄັ້ງຕໍ່ນາທີ. ດັ່ງທີ່ເຮົາໄດ້ອະທິບາຍມາແລ້ວ, 50 ຄັ້ງຕໍ່ນາທີ ມັນນ້ອຍກວ່າ 60 ຄັ້ງຕໍ່ນາທີ, ສະແດງວ່າເປັນ Sinus Bradycardia ນັ້ນເອງ. ບັດນີ້ເຮົາມາເບິ່ງສາເຫດຂອງ Sinus Bradycardia. ເຊັ່ນດຽວກັບ Sinus Tachycardia ກໍຈະມີ Physiological ຂອງ Sinus Bradycardia. Physiological ຂອງ Sinus Bradycardia ແມ່ນການປ່ຽນແປງຂອງຈັງຫວະການເຕັ້ນຂອງຫົວໃຈທີ່ຊ້າລົງ ໂດຍເກີດຈາກກົນໄກຂອງຮ່າງກາຍ ພື່ອໃຫ້ຮ່າງກາຍເຮົານັ້ນປັບໂຕເຂົ້າກັບສະພາວະນັ້ນໆ ໂດຍທີ່ວ່າບໍ່ໄດ້ເປັນພະຍາດໃດໆແຊກຊ້ອນ ແລະ ຮ່າງກາຍຂອງເຮົາກໍຍັງຄົງເຮັດວຽກໄດ້ຢ່າງສົມບູນ. ເຊິ່ງເຮົາຈະເຫັນໃນຫົວໃຈຂອງນັກກິລາ ແລ້ວກໍເວລາຕອນເຮົານອນຫຼັບເປັນຕົ້ນ. ບັດນີ້ pathological ຂອງ sinus bradycardia ເດ? Pathological ຂອງ sinus bradycardia ແມ່ນພາວະທີ່ອັດຕາການເຕັ້ນຂອງຫົວໃຈນັ້ນຊ້າລົງ ໂດຍເກີດຈາກຄວາມຜິດປົກກະຕິຂອງໂຄງສ້າງ ຫຼື ລະບົບພາຍໃນຂອງຮ່າງກາຍ, ເຊິ່ງສົ່ງຜົນເສຍຕໍ່ການເຮັດວຽກຂອງຮ່າງກາຍ, ເປັນຕົ້ນ ຈະມີອາການຄື ວິນຫົວ, ເປັນລົມ, ເຈັບໜ້າເອິກ ຫຼືວ່າອ່ອນເພຍຮຸນແຮງເປັນຕົ້ນ. ສາມາດພົບເຫັນໄດ້ໃນ vagal stimulation ຫຼືວ່າການກະຕຸ້ນເສັ້ນປະສາດ vagus nerve ເຊິ່ງຈະພົບໃນຕອນທີ່ເຮົາເບັ່ງແຮງໆ ເປັນຕົ້ນແມ່ນການຍົກຂອງໜັກ. ໃນເວລາເຮົາຍົກຂອງໜັກແລ້ວ ເຮົາອາດຈະວິນຫົວ ຫຼືວ່າວູບລົງຊົ່ວຂະນະ. ນີ້ກໍຄືເປັນ pathological ຂອງ sinus bradycardia. ພາວະ hypothyroidism ແລ້ວກໍ inferior wall MI ກໍສາມາດເຮັດໃຫ້ເກີດ sinus bradycardia ໄດ້ຄືກັນ. ແລະ ນອກຈາກນີ້ກໍຍັງມີປັດໄຈພາຍນອກ ເປັນຕົ້ນແມ່ນການໄດ້ຮັບຢາ beta blocker ຫຼືວ່າຢາ digoxin ກໍສາມາດເຮັດໃຫ້ເກີດ sinus bradycardia ໄດ້ຄືກັນ. ບາດນີ້ເຮົາມາເບິ່ງທີ່ sinus arrhythmia. Sinus arrhythmia ແມ່ນມີເກນຄ້າຍຄືກັບ normal sinus rhythm ເລີຍ, ພຽງແຕ່ວ່າ RR interval ຈະບໍ່ຄົງທີ່. ເຮົາຈະມາເບິ່ງທີ່ ECG ແຜ່ນນີ້ ຈະເຫັນວ່າແຕ່ນີ້ມາຫານີ້, ແຕ່ນີ້ມາຫານີ້ ມັນຂ້ອນຂ້າງຈະແຄບ ແມ່ນບໍ່? ແຕ່ວ່າຕັ້ງແຕ່ນີ້ມາຫານີ້, ຕັ້ງແຕ່ນີ້ມາຫານີ້, ຕັ້ງແຕ່ນີ້ມາຫານີ້ ເຮົາຈະເຫັນວ່າມັນກວ້າງຂຶ້ນ ແລ້ວກໍແຄບລົງ ແລ້ວກໍກວ້າງຂຶ້ນ. ນີ້ເຮົາຈະສັງເກດເຫັນວ່າມັນມີຊ່ວງທີ່ມັນແຄບ, ຊ່ວງທີ່ມັນກວ້າງ, ຊ່ວງທີ່ມັນແຄບ, ຊ່ວງທີ່ມັນກວ້າງ. ອັນນີ້ເຮົາກໍຈະເອີ້ນມັນວ່າເປັນ sinus arrhythmia ເຊິ່ງສາເຫດຂອງມັນຈະເກີດຈາກການຫາຍໃຈ. ໂດຍປົກກະຕິແລ້ວ ການຫາຍໃຈເຂົ້າຈະເຮັດໃຫ້ຄວາມດັນຂອງໂພງເອິກນັ້ນຫຼຸດລົງ, ເຮັດໃຫ້ອາກາດນັ້ນໄຫຼເຂົ້າໄປທີ່ປອດ ແລະ ເລືອດກໍຈະໄຫຼເຂົ້າທີ່ຫົວໃຈຫຼາຍຂຶ້ນ. ເຊິ່ງເລືອດໄຫຼເຂົ້າຫົວໃຈຫຼາຍຂຶ້ນ ເຮົາກໍຈະເອີ້ນວ່າ venous return ຫຼາຍຂຶ້ນ. ໃນເມື່ອ venous return ຫຼາຍຂຶ້ນ ກໍສົ່ງຜົນໃຫ້ atrium ນັ້ນຍືດອອກ, ເຊິ່ງມັນກໍຈະໄປກະຕຸ້ນ stretch receptor ຫຼືວ່າເຄື່ອງຮັບວ່າຜະໜັງຂອງ atrium ນັ້ນມີການຍືດອອກຫຼືບໍ່. ຖ້າວ່າມັນຍືດອອກ ມັນກໍຈະໄປກະຕຸ້ນ receptor ດັ່ງກ່າວ. Receptor ດັ່ງກ່າວກໍຈະສົ່ງສັນຍານມາຫາສະໝອງ, ເຮັດໃຫ້ມີການຢັບຢັ້ງເສັ້ນປະສາດ vagus nerve ເກີດຂຶ້ນ. ໂດຍປົກກະຕິແລ້ວ ເສັ້ນປະສາດ vagus nerve ແມ່ນເສັ້ນປະສາດທີ່ມີໜ້າທີ່ໃນການຄວບຄຸມຈັງຫວະການເຕັ້ນຂອງຫົວໃຈ. ຖ້າວ່າມັນຖືກກະຕຸ້ນ, ຫົວໃຈກໍຈະຕີຊ້າລົງ. ຖ້າວ່າມັນຖືກຢັບຢັ້ງ, ຫົວໃຈກໍຈະຕີໄວຂຶ້ນ. ເຊິ່ງ receptor ດັ່ງກ່າວມັນເຮັດໃຫ້ຢັບຢັ້ງເສັ້ນປະສາດ vagus nerve ແລະ ໃນຂະນະທີ່ຫາຍໃຈອອກ, ຄວາມດັນຂອງໂພງເອິກນັ້ນກໍຈະເພີ່ມຂຶ້ນ, ອາກາດກໍຈະໄຫຼອອກຈາກປອດ, ເລືອດກໍຈະໄຫຼເຂົ້າທີ່ຫົວໃຈນັ້ນໜ້ອຍລົງ, ເຮັດໃຫ້ບໍ່ມີແຮງຍືດຢູ່ atrium. Stretch receptor ກໍຈະບໍ່ຖືກກະຕຸ້ນ, ເຮັດໃຫ້ເສັ້ນປະສາດ vagus nerve ນັ້ນມາເຮັດວຽກປົກກະຕິ, ຫົວໃຈກໍຈະຕີຊ້າລົງນັ້ນເອງ. ແລະ ນີ້ກໍຄືຜົນທີ່ຕາມມາ ກໍຄືຂະນະທີ່ຫາຍໃຈເຂົ້າ, ຫົວໃຈຂອງເຮົາກໍຈະຕີໄວຂຶ້ນ, RR interval ກໍຈະແຄບລົງ, ຫາຍໃຈອອກ, ຫົວໃຈເຮົາກໍຈະຕີຊ້າລົງ, RR interval ກໍກວ້າງອອກ, ຫາຍໃຈເຂົ້າ, RR interval ກໍຈະແຄບລົງ, ຫາຍໃຈອອກ, RR interval ກໍຈະກວ້າງອອກ. ນີ້ກໍຄືສະພາວະທີ່ປົກກະຕິ ພົບໄດ້ຄົນທົ່ວໄປ ແລະ ກໍບໍ່ໄດ້ເປັນພະຍາດໃດໆ, ເຊິ່ງເອີ້ນວ່າ sinus arrhythmia ນັ້ນເອງ. ແລະ ມາຮອດຕອນນີ້ ພວກເຮົາໄດ້ແລກປ່ຽນກ່ຽວກັບ sinus rhythm, normal sinus rhythm, sinus tachycardia, sinus bradycardia ແລະ sinus arrhythmia. ບັດນີ້ ກີໂດງກໍຈະຂໍໃຫ້ໝູ່ເພື່ອນຊ່ອຍກັນຕອບຄຳຖາມຊ່ອຍກີໂດງວ່າ ບັນດາ ECG ລຸ່ມນີ້ເປັນ sinus rhythm ຫຼືບໍ່? ໂດຍມີຂໍ້ 1 ຂໍ້ 2 ຂໍ້ 3 ຂໍ້ 4 5 6 7 8 ຂໍ້. ເຊິ່ງຖ້າວ່າໝູ່ເພື່ອນເບິ່ງມາຮອດຕອນນີ້, ກີໂດງກໍຈະຂໍໃຫ້ໝູ່ເພື່ອນນັ້ນຊ່ອຍຕອບຄຳຖາມທັງແປດຂໍ້ຂອງກີໂດງໃຫ້ແດ່ວ່າ ມັນເປັນ sinus rhythm ຫຼືບໍ່? ແລະ ນີ້ກໍຄືທັງໝົດຂອງ EP 2 ຫົວຂໍ້ກ່ຽວກັບ sinus rhythm. ສຳລັບມື້ນີ້ ກີດົງກໍຫວັງວ່າວິດີໂອນີ້ຈະຊ່ອຍໃຫ້ໝູ່ເພື່ອນມີຄວາມໝັ້ນໃຈໃນການອ່ານ ECG ຫຼາຍຂຶ້ນ. ຖ້າວ່າໝູ່ເພື່ອນມັກຄລິບວິດີໂອແບບນີ້ ຫຼືວ່າຍັງມີບ່ອນໃດທີ່ຂ້ອງໃຈ, ສາມາດຄອມເມັນໄດ້ໃນກ້ອງວິດີໂອນີ້ໄດ້ເລີຍ. ກີດົງກໍຈະພະຍາຍາມຕອບໃຫ້ຄົບທຸກຄອມເມັນ ແລະ ຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ກັບກີດົງເຮັດຄລິບວິດີໂອນີ້ອອກມາເລື້ອຍໆ. ສຳລັບມື້ນີ້ ກີດົງກໍຕ້ອງຂໍຕົວລາໄປກ່ອນ. ຂໍໃຫ້ທຸກຄົນໂຊກດີກັບການຮຽນ, ປະສົບຄວາມສຳເລັດໃນເສັ້ນທາງສາຍການແພດເດີ້. ສະບາຍດີ.